ລິບນີ້ຂ້ອຍຈະມາແນະນຳເນາະ ສຳລັບມືຖືເກືອບທຸກລຸ້ນກັນເລີຍເນາະ. ສຳລັບບາງຄົນທີ່ບັນທຶກສຽງເນາະ ສຽງຢູ່ໃນ WhatsApp ແບບນີ້ ມັນບໍ່ ເອີ້ນວ່າມັນບໍ່ເຂົ້າເຖິງໄມເນາະ ຫຼືວ່າໄມໂຄຣໂຟນນັ້ນເອງນະຮະ. ເວລາເຮົາຟັງ ວ່າຟັງສຽງຄົນອື່ນເນາະ ກະໄດ້ຍິນປົກກະຕິ ແຕ່ວ່າເວລາເຮົາໄປບັນທຶກສຽງໃຫ້ຄົນອື່ນຟັງເນາະ ກະບໍ່ໄດ້ຍິນສຽງເນາະ. ກະກ່ອນອື່ນເຮົາກະຕ້ອງໄດ້ເຂົ້າໄປເບິ່ງເວີຊັນຂອງ WhatsApp ເນາະ ວ່າມັນເປັນເວີຊັນທີ່ເປັນເວີຊັນລ່າສຸດບໍ່ເນາະ. ຖ້າເປັນເວີຊັນທີ່ບໍ່ແມ່ນເວີຊັນລ່າສຸດເນາະ ກະຄືມັນຕ້ອງບອກໃຫ້ເຮົາອັບເດດຢູ່ນີ້ເນາະ. ແຕ່ອັນນີ້ມັນບໍ່ໃຫ້ເຮົາອັບເດດເນາະ ສະແດງວ່າເວີຊັນມັນເປັນໂຕໃໝ່ແລ້ວເນາະ. ແລ້ວສົມມຸດວ່າ Messenger ເນາະ ບໍ່ໄດ້ ເຮົາກະກົດເຂົ້າໄປຄືກັນເນາະ ເສີດຫາເນາະ ເສີດຫາຄຳວ່າ Messenger ເນາະ. ກົດເຂົ້າໄປ ຖ້າມັນໃຫ້ອັບເດດເນາະ ເຮົາກະທຳການອັບເດດເນາະ ແຕ່ໂຕນີ້ມັນບໍ່ອັບເດດເນາະ. ແລ້ວກໍເວລາເຮົາບັນທຶກສຽງຢູ່ນີ້ເນາະ ກົດເທສ ເທສ ເທສ ອາໂລ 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 ເທສ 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 ລອງຟັງເນາະ ເທສ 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 ອາໂລ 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 ເທສ ໄດ້ຍິນປົກກະຕິເນາະ. ແຕ່ເວລາເຮົາບັນທຶກຢູ່ WhatsApp ບໍ່ໄດ້ເນາະ ກະຄືກ່ອນອື່ນໃຫ້ເຮົາໄປປິດເຄື່ອງກັນກ່ອນເນາະ. ກົດຣີສະຕາດແບບນີ້ ກົດຣີສະຕາດ ມັນຈະທຳການປິດເຄື່ອງ ແລ້ວກໍເປີດຄືນອີກເທື່ອໜຶ່ງ. ກະຕ້ອງໄດ້ລອງເບິ່ງເນາະ. ສຳລັບໝູ່ເພື່ອນຄົນໃດທີ່ເຈີບັນຫາໂທລະສັບ ເວລາເຮົາໂທຫາຄົນອື່ນ ຄົນອື່ນບໍ່ໄດ້ຍິນສຽງເຮົາເນາະ ແລ້ວກະເຮົາກະໄດ້ຍິນສຽງຄົນອື່ນເນາະ. ຂັ້ນຕອນຫຼັກໆເນາະ ເຮົາກະຕ້ອງໄດ້ກວດເຊັກເບິ່ງໃນການຣີສະຕາດເຄື່ອງບໍ່ແບບນີ້ເນາະ ເພື່ອທີ່ຈະເຮັດໃຫ້ໂທລະສັບຂອງເຮົາເນາະ ທຳການຣີເຊັດ ຫຼືວ່າສ້ອມແຊມເຄື່ອງນັ້ນເອງນະ. ກະເຮົາໄປລຸ້ນນຳກັນເນາະວ່າຈະໄດ້ບໍ່. ດຽວຂ້ອຍຈະລອງປົດລະຫັດ ແລ້ວກະທຳການລອງເບິ່ງເນາະ. ມັນບໍ່ໄດ້ຍິນສຽງໃນແຊັດມາກໍ ພີ່ຊາຍຈະ ແມ່ນເຮົາລອງເບິ່ງຊື່ໆເດີ ເຮົາລອງໄມມັນເບິ່ງ. ກົດເຂົ້າໄປເບິ່ງເນາະ. ຕອນນີ້ກາບຂຶ້ນແລ້ວເນາະ. ຖ້າກາບຂຶ້ນແບບນີ້ເນາະ ມີໂອກາດທີ່ຈະໄດ້ແນ່ນອນເນາະ. ລອງເບິ່ງຊື່ໆເດີ ລອງໄມ ໄດ້ປົກກະຕິແລ້ວເນາະ. ລອງເບິ່ງຊື່ໆເດີ ລອງໄມ ສຳລັບຄລິບນີ້ເນາະ ມາຮອດນີ້ກະໝົດພຽງເທົ່ານີ້ເນາະ. ຝາກກົດໄລ ກົດແຊ ກົດຕິດຕາມເນາະ ເພື່ອທີ່ຈະບໍ່ພາດຄລິບໃໝ່ຈາກຊ່ອງຂອງພວກເຮົາດ້ວຍນະຮະ. ທີ່ສຳຄັນຢ່າລືມເນາະ ກົດປຸ່ມສັ່ນກະດິ່ງເນາະ ເພື່ອທີ່ຈະໄດ້ຮັບການແຈ້ງເຕືອນຕ່າງໆເນາະ ຈາກການໂພສຄລິບ ຫຼືວ່າອັບໂຫຼດວິດີໂອໃໝ່ນັ້ນເອງນະຮະ.